ພີ່ນ້ອງ. ນີ້ຊິໃຫ້ມາເບິ່ງວິທີໂບຮານ ໂບຮານດັ້ງເດີມແຕ່ກີ້ເພິ່ນຮຳຢາສູບ ເພິ່ນເຮັດແນວໃດແດ່. ນີ້ມັນກໍຊິມີເຈ້ຍກາໄກ່ ເຈ້ຍສົບມັນຫັ້ນແຫຼະ ມາໜີບໃສ່ໄມ້ນີ້ ໜີບໃສ່ໄມ້ ໜີບໃສ່ໄມ້ແລ້ວກໍມັດສົ້ນມັນນີ້ ຈາກນັ້ນເອົາຢາເຂົ້າ ແລ້ວກໍເອົາເຈ້ຍທີ່ຊິມາຮອງມາຮຳນີ້ມາໃສ່. ແລ້ວນີ້ຂັ້ນຕອນນີ້ສຳຄັນເດີ ເບິ່ງເດີ ບິດກັບ ບິດທວນຄືນບາດນີ້ ເຫັນບໍ່? ບິດທວນຄືນ ອັດສະຈັນເຕີບເດ້ ເພິ່ນເຮັດ ອອກມາເປັນກອບທາງນີ້ເສີຍ ແບບມາຍາກົນນີ້ນະ. ຈາກນັ້ນຂັ້ນຕອນສຳຄັນເດີນີ້ເດີ ຕອນສຳຄັນ ທາກາວ ທາກາວ ເວົ້າພາສາສາກົນ. ສົນໃຈມາສັ່ງນຳເພິ່ນໂລດ ເບິດຊຸດນີ້ ທັງກະປ໋ອງ ທັງເຈ້ຍ ທັງນ້ຳລາຍນ້ຳຫຼອກ ເພິ່ນສົ່ງໃຫ້ເບິດເນາະ. ຕັ້ງແຄ່ຝາກໃຫ້ ຕັ້ງແຄ່ຝາກໃຫ້ ໄອ້ໂບເຮັດກັນ ນີ້ ສວຍງາມ ສະບາຍ ສູບ ເອົາໃສ່ຊອງໄວ້ ຫຼືວ່າຄົນເຖົ້າຄົນແກ່ແຕ່ກີ້ໃສ່ຖົງຢາງຫຸບໄວ້ເນາະ. ກໍຖືວ່າເປັນອັນນັ້ນ ການປະດິດຄິດແຕ່ງຂອງຄົນໂບຮານ ໂບຮານແຕ່ກີ້ເນາະ. ຊົມເຊີຍ ຂອບໃຈ ຂອບໃຈ.